ຊິຫຼັບຢູ່ບໍ່ເນາະ ທ້າວອຸດຕະມະມື້ນີ້ເນາະ? ຍັງບໍ່ຫຼັບຢູ່ ນອນຍາມໄມ້ ນອນຍາມໄມ້ບໍ? ພາຫຼານນັ່ງຈົນແຈ້ງພໍແຮງແລ້ວເນາະພີ່ນ້ອງ. ບັນຍາກາດຍາມຄ່ຳຄືນເນາະ ເຮືອນຊານນ້ອງນາງ ມີແຕ່ແສງອັນແມງໄມ້ພີ່ນ້ອງເອີຍ ແສງແມງໄມ້ ທາງພີ້ກັບປ່າເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບບ່າວພາມີພີ່ນ້ອງເອີຍ. ຕອນນີ້ເວລາ 9 ໂມງເນາະພີ່ນ້ອງເນາະ. ບ່າວພາມີຍັງບໍ່ແລ້ວວຽກພີ່ນ້ອງເອີຍ. ເບິ່ງສະພາບ ເຫັນສະພາບຂ້ອຍແລ້ວບໍ່ພີ່ນ້ອງເນາະ? ຕອນກາງຄືນຍັງບໍ່ໄດ້ເມືອເຮືອນພີ່ນ້ອງ. ເຂົ້າບ່າວພາມີກໍບໍ່ທັນກິນຊ້ຳ. ພໍດີບ່າວພາມີສັ່ງໄມ້ມາໃຫ້ນ້ອງນາງເພິ່ນ ແລ້ວກໍເພື່ອຂົນໄມ້ຂົນຫຍັງລົງຈາກລົດພີ່ນ້ອງເອີຍເນາະ. ຕອນນີ້ກະ 9 ໂມງພີ່ນ້ອງ. ບ່າວພາມີມາຜູ້ດຽວພີ່ນ້ອງເອີຍ. ກະໃຫ້ທາງອັນພວກເອື້ອຍແຫຼມເນາະພີ່ນ້ອງເນາະ ເພິ່ນຈັບກ້ອງໃຫ້ເນາະ. ຕອນນີ້ເຮົາກໍຊິເຂົ້າໄປຫານ້ອງນາງເພິ່ນພີ່ນ້ອງ. ບັນຍາກາດຊ່ວງກາງຄືນພີ່ນ້ອງ ມື້ນີ້ໄມ້ເຮົາກໍຫຼາຍເນາະ ແລ້ວກະເພິ່ນຊິນອນເຝົ້າໄມ້ພີ່ນ້ອງເອີຍ. ນ້ອງນາງກະນອນເປັນຄືນທີສອງ ຄືນທີສາມແລ້ວແຫຼະພີ່ນ້ອງເອີຍ. ມື້ອື່ນທາງບ່າວຂາວເນາະ ກັບຊ່າງລາວເພິ່ນຊິມາ ຈັ່ງໃດເຮັດຕູບແຕ່ເຊົ້າເນາະ. ໄປພີ່ນ້ອງໄປເບິ່ງນຳກັນ ໄປຫາເພິ່ນຊ່ວງກາງຄືນເລີຍພີ່ນ້ອງເອີຍ. ເພາະວ່າບ່າວພາມີເອົາໂຊລາເຊວມາໃຫ້ເພິ່ນເນາະ ແຕ່ຫາກະໃສ່ໄດ້ອັນໜຶ່ງພີ່ນ້ອງເອີຍ. ພາກັນໃສ່ຊ່ວງຄ່ຳໆ. ປ້າ ມາຫ່າວແຊວຊະພີ່ນ້ອງເນາະ ຊ່ວງບັນຍາກາດຍາມກາງຄືນພີ່ນ້ອງເອີຍ. ໜ້າບ້ານໜ້າເຮືອນນ້ອງນາງເພິ່ນ ຄືຊິພາກັນນັ່ງເຝົ້າໄມ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ປ້າໂທ້ ມື້ນີ້ບໍ່ມີໄຟເນາະ ມື້ນີ້ເນາະ ບໍ່ໄດ້ດັງໄຟບໍ່ເນາະ. ຊ່ວງມື້ນີ້ ຕອນນີ້ 9 ໂມງພີ່ນ້ອງ 2-3 ທຸ່ມເນາະ. ໂອ້ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂດຍ ປ້າ ມາຊ່ວງກາງຄືນເລີຍເຮົາກໍໄດ້. ໂດຍ ຍັງບໍ່ໄດ້ເມືອ. ພາກັນນັ່ງເຢັນ ນັ່ງເຢັນ ຊົມເດືອນ. ໂດຍ ໂອ້ໂທ້ ເດືອນແຈ້ງດີ ແລ້ວກໍເລີຍນັ່ງ ພາກັນນັ່ງເຢັນອາບນ້ຳ. ໂດຍ ໂດຍ ເປີດແພັດໂທລະສັບພີ່ນ້ອງເອີຍ. ພາກັນອາບນ້ຳອາບໃນແລ້ວບໍ່? ໂດຍ ອາບແລ້ວ. ໂອ້ ອາບ ນ້ອງນາງ ພາກັນນັ່ງລົມກັນຫຼິ້ນວ່າ. ໂດຍ ໂດຍ ຊົມເດືອນນີ້ວ່າ ມັນຄືງາມແທ້ເດືອນກໍດີວ່າ. ກິນເຂົ້າແລງກັບຫຍັງແມ່? ກັບອັນຊີ້ນ ຊີ້ນອັນເພິ່ນເອົາມາມື້ເວັນນີ້ຫັ້ນແຫຼະ. ໂດຍ ໂດຍ ເອົາຊື້ມາມື້ເວັນຫັ້ນແຫຼະ. ປີ້ງຊີ້ນ. ຫຼັງຈາກເອົາໄມ້ລົງ ໃສອີ່ຫຼ້າ ນ້ຳຝົນຢູ່ໃສ? ມາພີ້ນະ ບ່າວຊິຖາມນີ້. ໂອ້ໂທ້ ເນາະ ຖາມເບິ່ງກ່ອນ ຜູ້ໄດ້ຜ້າແພສີ ໄດ້ຜ້າແພຫັ້ນ ງາມໆຫັ້ນເນາະ. ເປັນຈັ່ງໃດ ເຊັດແລ້ວບໍ່? ເຊັດແລ້ວ. ເປັນຈັ່ງໃດ ຄັກຢູ່ບໍ່? ຄັກຢູ່. ອັນແລ້ວ ນ້ຳກໍອາບແລ້ວ. ນ້ຳກໍອາບຮຽບຮ້ອຍເນາະ. ໂດຍ. ຮຸກແລ້ວບໍ່? ຊື້ສະບູມາໃຫ້. ສະບູກໍຮຸກອີກ. ພີ່ນ້ອງເອີຍເນາະ ນັ່ງເຝົ້າໄມ້ ມັນຮ້ອນເນາະແມ່ເນາະ. ປົກກະຕິນີ້ເດິກບໍ່ນອນແຕ່ລະມື້? ໂດຍ. ກໍເດິກຢູ່. ເດິກເຕີບ. ມັນຮ້ອນລະເດິກ ມື້ໃດມັນຮ້ອນ. ໂດຍ ໂດຍ ນັ່ງເລາະຢູ່ນີ້ແຫຼະ ນັ່ງຫຼິ້ນແທນ. ມາຖ່າຍໃຫ້ເບິ່ງຕອນ 3 ທຸ່ມພີ່ນ້ອງເອີຍ. ໂດຍ. ເພາະວ່າກໍຍັງບໍ່ໄດ້ເມືອແຫຼະ ບໍ່ແມ່ນວ່າມາຖ່າຍດອກ ເພາະວ່າຂົນໄມ້ນີ້ລົງກໍຫຼາຍເຕີບເນາະ. ໂດຍ. ໄມ້ປອກໄມ້ແປ້ນພີ່ນ້ອງເອີຍ. ແລ້ວກໍມີໄມ້ເພິ່ນແນບອັນນັ້ນແດ່ ສາມມັດເນາະນາງເນາະ ແມ່ນບໍ່? ແນບຝາກະແຕະນີ້ ແນບຝາກະຈາດພີ່ນ້ອງ. ຝາກະຈາດ. ປ້າ ຊຸມເຮົາເລືອກໄມ້ ມີແຕ່ໄມ້ງາມໆເນາະ. ໂດຍ. ພີ່ນ້ອງເອີຍ ສ່ຳຮ້ານໂຕເອງວ່າເລືອກ ຢືນເລືອກ ເລືອກອີ່ຫຼີເນາະ. ເພາະວ່າເຮົາກະເຮັດເຮືອນເຮັດຕູບ ມັນກະຢາກໃຫ້ມັນຄັກແດ່ເນາະຫຼ້າເນາະ. ໂດຍ. ຫາທີ່ວ່າບໍ່ມີໝອກ ມັນບໍ່ມີອີ່ຫຍັງກາບຕິດພີ່ນ້ອງເອີຍ. ມັນແມ່ນໝອກຫັ້ນແຫຼະ ໂດຍ ແມ່ນບໍ່? ໝອກມັນ. ມີແບບ ຄັນເຮົາເລືອກມັນກະ ມື້ອື່ນຂ້ອຍຊິມາແຕ່ເຊົ້າ. ໂດຍ. ມື້ອື່ນເຮົາກໍຊິໄດ້ເບິ່ງພີ່ນ້ອງເນາະ ບັນຍາກາດ. ແຕ່ ຕ່ວ່າຄລິບນີ້ຖ້າບໍ່ໄດ້ລົງມື້ນີ້ກໍເປັນມື້ອື່ນເຊົ້າເດີພີ່ນ້ອງເອີຍ. ຈັ່ງໃດກໍໃຫ້ກຳລັງໃຈບ່າວພາມີແດ່ເນາະ ທີ່ບໍ່ປະບໍ່ຖິ້ມ ທີ່ວ່າຮັກແພງຄອບຄົວນ້ອງນາງ ຄອບຄົວນ້ອງຝົນ ນ້ອງມຸກເນາະ ມຸກເນາະ. ໂດຍ ຄອບຄົວແມ່ເຖົ້າອຸດຕະມະນຳພີ່ນ້ອງເອີຍ. ບ່ອນຢູ່ບ່ອນເຊົາ ປາດໂທ້ເນາະ. ໂອ້ ກາງມຸ້ງແລ້ວເນາະອີ່ຫຼ້າເນາະ. ກາງມຸ້ງແລ້ວ. ໄຄໃນດອກ ອາກາດກາງຄືນມັນເຢັນເນາະ. ເຢັນແລ້ວເດ້ນີ້. ເຢັນແດ່ແຫຼະ. ບັດກາງເວັນພັດຮ້ອນ. ຊິບໍ່ຢູ່ແຕ່ລະເທື່ອກໍຢູ່ສີ່ຄົນ ກໍບໍ່ໄດ້ໄປທາງໃດບໍ່ກາງຄືນນະ? ໄປໄດ້ ມີທາງໄປ ລົດລາງກໍບໍ່ມີ ຊິໃຫ້ໄປທາງໃດ? ໂດຍ ສ່ວນຫຼາຍບໍ່ຄ່ອຍແບບ ເຮົາກໍຄືວ່າແຫຼະເນາະ ແຖວນີ້ນະ ນອກຈາກເອື້ອຍແຫຼມກໍບໍ່ໄດ້ອັນນະກັບໃຜປານໃດເນາະ. ໂດຍ. ຊິໄປໃສຄ່ຳແລ້ວກໍຢູ່ນີ້ແຫຼະ. ບັດນີ້ຄັນໄດ້ມີບ່ອນຢູ່ບ່ອນເຊົານີ້ ມີຕູບມີຫຍັງນອນ ກະຄ່ຳມາແລ້ວກິນເຂົ້າແລ້ວກໍນອນເນາະອີ່ຫຼ້າເນາະ. ໂດຍ. ຄັກອີ່ຫຼີພີ່ນ້ອງເອີຍ ບັນຍາກາດເຮືອນຊານເພິ່ນງຽບພີ່ນ້ອງເອີຍ. ຫຼາຍທ່ານກໍຢາກເບິ່ງເນາະ ບັນຍາກາດກາງຄືນ. ໂດຍ. ພຸ້ນ ທາງພຸ້ນກໍເປັນເຮືອນສາວແຫຼມນ້ອຍ ທາງພຸ້ນກໍເປັນເຮືອນເຖົ້າທົງພີ່ນ້ອງເອີຍ ເຮືອນເກສາເນາະ ເຮືອນເອື້ອຍຫຼ້າທາງພຸ້ນ. ມີແຕ່ມືດທາງນີ້ແຫຼະ. ໃຊ້ໂຊລາເຊວທາງໜ້າເລີຍຮຸ່ງເນາະແມ່ເນາະ. ໂດຍ. ຮຸ່ງຢູ່. ນອນກໍລະວັງນີ້ເດີເນາະ ເພາະວ່າໄມ້ຕອກຂອກຕາຍເດ້ພີ່ນ້ອງເອີຍ. ໂດຍ. ຊິຫຼັບຢູ່ບໍ່ເນາະ ເຖົ້າອຸດຕະມະມື້ນີ້ເນາະ? ຍັງບໍ່ຫຼັບຢູ່ ນອນຍາມໄມ້. ນອນຍາມໄມ້ບໍ? ໂດຍ. ພາຫຼານນັ່ງຈົນແຈ້ງພໍແຮງແຫຼະເນາະພີ່ນ້ອງເນາະ ມຸກ. ເວົ້າແລ້ວ ຕຽມຢາກຫຼັບແລ້ວ. ໄປຊະ ໄປນອນອີ່ຫຼ້າ ໃຫ້ ອັນ ກ້າຢູ່ບໍ່ນອນນະ? ຖ້ານອນພ້ອມກັນແຫຼະ. ຖ້ານອນພ້ອມກັນ. ໂດຍ. ຢາກນອນບໍ່ຝົນ? ເປັນແນວໃດ? ຫາວນອນ. ມຸ້ງໄມ້ຫາກາງແລ້ວບໍ່ລະ? ຍັງ ມື້ນີ້ຍັງບໍ່ທັນ ເພາະວ່າເຮົາມັດຕິດກັບເສົາເລີຍເດ້. ໂອ້. ກໍເລີຍເອົາຕົວເກົ່າກ່ອນຫັ້ນນະ ຝົນບໍ່ໄດ້. ຕົວເກົ່າກ່ອນ. ໂດຍ ໂດຍ. ມື້ອື່ນ ມື້ອື່ນພີ່ນ້ອງເອີຍ ດຽວຂ້ອຍເລາະເບິ່ງໄມ້ກ່ອນເນາະ. ມີແຕ່ໄມ້ງາມໆ ພີ່ນ້ອງເອີຍ. ໂອ້ ໄມ້ 4 ຄູນ 8 ເບິດເນາະ ແລ້ວກໍໄມ້ມັດແດ່ພີ່ນ້ອງເອີຍ. ບ່າວພາມີກໍຢາກໃຫ້ເຫັນຫັ້ນແຫຼະ ກໍຄ່ຳມືດກໍພາກັນມາພີ່ນ້ອງເອີຍ. ຍັງ ເພາະວ່າອັນ ກັບນ້ອງນາງພີ່ນ້ອງເອີຍ ອັນມາແຕ່ອັນຂົນໄມ້ລົງແຕ່ລົດ ແລ້ວກະຍັງບໍ່ໄດ້ເມືອເລີຍ ວ່າຊິຖ່າຍອີກຄລິບໜຶ່ງ. ບ່າວພາມີກໍສູ້ຂະໜາດພີ່ນ້ອງເອີຍເນາະ ສູ້ແບບໃດ ລົງຄລິບກໍຄລິບລະພັນ 2,000 ວິວ ກະພໍ່ໆແມ່ໆ FC ກໍເບິ່ງໃຫ້ແດ່ເດີເນາະ. ເຮົາກະຊິວ່າຈັ່ງໃດພີ່ນ້ອງເອີຍ ບ່າວພາມີກໍສູ້ ທັງເຫື່ອທັງແຮງ ກໍບໍ່ມີຫຍັງຊ່ອຍລາວ ກໍເອົາເຫື່ອເອົາແຮງ. ຄິດເຫັນບ່ອນຢູ່ບ່ອນນອນພຸ້ນ ກາງຄ່ຳກາງຄືນ. ມືດໄປທາງປ່າພຸ້ນແຫຼະ. ບໍ່ທັນໃສ່ເນາະແມ່ເນາະ ອັນນັ້ນເນາະ. ຍັງໃສ່. ໂອ້ ເບິ່ງພີ່ນ້ອງເອີຍ ບັນຍາກາດຍາມຄ່ຳຄືນເນາະ ເຮືອນຊານນ້ອງນາງ ມີແຕ່ແສງອັນແມງໄມ້ພີ່ນ້ອງເອີຍ ແສງແມງໄມ້ ທາງພີ້ກັບປ່າເນາະ. ຄ່ຳມືດແລ້ວພີ່ນ້ອງເອີຍ ອັນນີ້ແຫຼະ ສົງສານເພິ່ນຫັ້ນນະ ໃຫ້ກຳລັງໃຈເພິ່ນ. ໄດ້ຍິນບໍ່ສຽງແມງໄມ້ເນາະ? ຕອນນີ້ກໍເວລາ 9 ໂມງເນາະພີ່ນ້ອງ ຫຼືວ່າ 3 ທຸ່ມແລ້ວເນາະ. ຍ່າກັບຫຼານຍັງບໍ່ພາກັນຫຼັບກັນນອນຢູ່ ນັ່ງເບິ່ງໄມ້ ດີໃຈໄດ້ໄມ້ຫວາ. ໂດຍ. ເອົາ ມື້ອື່ນກະໄດ້ເບິ່ງແລ້ວເນາະ ວ່າເປັນແນວໃດ ບ່ອນຢູ່ບ່ອນເຊົາກະຊິຄືບໜ້າໄປເລື້ອຍໆ. ໂດຍ. ແລະກະຫຼາຍທ່ານເນາະພີ່ນ້ອງເນາະ ບ່າວພາມີຄືບໍ່ເຮັດໃຫຍ່ກວ່າເກົ່າເນາະ ອັນນີ້ເຫັນໃນຄອມເມັນເນາະ ເພິ່ນກະໃຫ້ກຳລັງໃຈບ່າວພາມີເພິ່ນກະ. ໂດຍ. ອັນນີ້ກະເບິດຫຼາຍພີ່ນ້ອງເອີຍ ເບິດຕັ້ງ 5 ລ້ານ 7 ແສນ. ໂດຍ. ໂດຍ ແລ້ວກະຍັງບໍ່ທັນຊື້ໄດ໋ ທີ່ວ່າອັນສັງກະສີທີ່ຫຼົບຫັ້ນນະແມ່. ໂດຍ. ຫຼົບສັງກະສີຫາ ຍັງຊິໄປຊື້ຕື່ມ. ຫຼາຍຫັ້ນແຫຼະ ຫຼັງນ້ອຍຢູ່ ເພາະວ່າໄມ້ມັນແພງ ບໍ່ຄືທີ່ວ່າຊ່ວງເພິ່ນເຮັດເຮືອນໃຫ້ເຮົາ ຊ່ວງນັ້ນເງິນ 100 ມີແຕ່ 25,000 ເນາະ ຕອນນີ້ກໍຂຶ້ນຢູ່ 63 ພັນ ຕອນນີ້ 1,000 ບາດໄດ້ຢູ່ 630,000 ພີ່ນ້ອງ ຂຶ້ນແຮງເນາະ. ບັດນີ້ສິນຄ້າຕ່າງໆກໍຂຶ້ນ ລາຄາເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ຫັ້ນແຫຼະ ຈັ່ງວ່າແພງກໍເບິດຫຼາຍ. ໂດຍ. ຄິດວ່າຝົນຊິຕົກເນາະມື້ນີ້ເນາະ. ຈັ່ງວ່າແຕ່ເວັນບໍ່ຄືວ່າຝົນຊິຕົກອີ່ຫຼີໃດ. ສາມມື້ແລ້ວພີ່ນ້ອງເອີຍ ຄຶ້ມແບບຊີ້ ຄືຝົນຊິຕົກ ແຕ່ວ່າບໍ່ໄດ້ຕົກເນາະ. ໂດຍ. ບໍ່ຕົກ ໂຊກດີ. ໂດຍ ໂດຍ. ຈັ່ງໃດຕອນເດິກຟັງໄປ. ແມ່ນ. ຫຼາຍມື້ແລ້ວໄດ້ເຫງົາ. ຈັກໜ່ອຍອ້າຍກໍຊິໄດ້ກັບໄປລະເອີຍ. ໂດຍ. ເພາະວ່າແມ່ເຖົ້າກໍຄືຊິຄອງແລ້ວກັບນ້ອງຕອນນີ້ເນາະ. ໂດຍ. ກໍໂທບອກແລ້ວວ່າເຮົາຍັງບໍ່ແລ້ວວຽກວ່າ. ໂດຍ. ເພາະວ່າອ້າຍກໍເມືອທາງປ່າຄືຮູ້ຫັ້ນແຫຼະ. ໂດຍ. ເມືອທາງປ່າຄືເຈົ້າອັນເຄີຍໄປອັນຫາບົນເຕົາຖ່ານຫັ້ນແຫຼະ ກໍຜ່າທາງປ່າໄປ ແຕ່ວ່າຂ້ອຍກໍຊິເມືອທາງນີ້. ໂດຍ. ຄືບໍ່ເມືອທາງໃຫຍ່ ທາງນີ້ມັນມືດເດ້ ເຮືອນຄົນຫ່າງ. ທາງໃຫຍ່ບໍ? ມັນໃກ້ແດ່ທາງນີ້ນະແມ່ເອີຍ. ໃກ້ຢູ່ ຂອງມັນ. ບໍ່ເປັນຫຍັງດອກເນາະ ເພາະວ່າເດືອນແຈ້ງຢູ່. ເດືອນແຈ້ງ ເດືອນແຈ້ງງາມ. ໂດຍ. ເອົາ ມື້ອື່ນພໍ້ກັນເດີນ້ອງນາງເດີ. ໂດຍ. ກັບກ່ອນອີ່ຫຼ້າເອີຍ. ໂດຍ. ມື້ອື່ນພໍ້ກັນ ນອນແລ້ວກໍລະມັດລະວັງແດ່ເນາະ. ໂດຍ. ຫາກທ້າວອຸດຕະມະຄືຊິບໍ່ນອນດອກເພິ່ນວ່າ. ເຖົ້າ ຄັນນອນກໍຕື່ນເດິກໄດ໋. ນອນຕື່ນເດິກ. ຕື່ນເດິກ 3 ໂມງເລີຍຕື່ນ. ໂອ້. ຕື່ນມາແລ້ວກໍບໍ່ຢາກຫຼັບນະ. ເອົາ ນັ່ງຍາມໄມ້ບໍ່ຊະມື້ນີ້ນະ? ນອນໄດ້ເນາະ ມື້ອື່ນບັດເບິ່ງວຽກເບິ່ງງານນຳກັນພີ່ນ້ອງເອີຍ. ໂດຍ. ຈັບຊ່ອຍກັນຫັ້ນແຫຼະເນາະ ບໍ່ແມ່ນວ່າຈ້າງຊ່າງແລ້ວຊິບໍ່ໄດ້ຊ່ອຍເພິ່ນ ກະມື້ອື່ນເບົາຂາວເນາະ ແລ້ວກະເບົາເລົາພີ່ນ້ອງເອີຍ ຊ່ອຍກັນຫັ້ນແຫຼະເນາະ. ໄປສະກັບກ່ອນເດີຊັ້ນເດີ. ໂດຍ ໂດຍ ສະບາຍດີ. ເອົາ ພ້າມີດຂີດຄົມລະມັດລະວັງນີ້ເດີເນາະ. ໂດຍ. ຄັນມີດຕະໜ່າງຍັງໄຄໄດ້ເນາະ. ແມ່ນ ແມ່ນແມ່ ພ້າມີດຂີດຄົມເອົາໄວ້ຮຽງຂ້າງແດ່ ກາງຄ່ຳກາງຄືນ. ກັບກ່ອນ ບ່າວພາມີກັບພີ່ນ້ອງເອີຍ. ຄ່ຳມືດແລ້ວເນາະ. ໂອ້ ໝາເຫົ່າແຊວສະຢູ່. ຝາກກົດໄລກົດແຊແດ່ເດີພີ່ນ້ອງເອີຍ ຄລິບບ່າວພາມີເນາະ ບໍ່ຂ້າມໂຄສະນາແຫຼະ ເບິ່ງໃຫ້ແດ່ເພື່ອເປັນກຳລັງໃຈໃຫ້. ລົງມື້ສອງສາມຄລິບກໍລວມກໍບໍ່ໄດ້ຮອດ 10000 ວິວເດ້ພີ່ນ້ອງເອີຍ. ສູ້ໄປເນາະ. ເອົາລົດເມືອກ່ອນບາດນີ້ພີ່ນ້ອງເອີຍ ຊິຖ່າຍບັນຍາກາດເມືອໃຫ້ພີ່ໃຫ້ນ້ອງເບິ່ງນຳກັນ. ໄປພີ່ນ້ອງເອີຍເນາະ ບ່າວພາມີອັນຂັບລົດກ່ອນເດີພີ່ນ້ອງເອີຍ. ບັນຍາກາດພີ່ນ້ອງ ທາງເມືອເຮືອນບ່າວພາມີໃຫ້ເບິ່ງ. ມາເບິ່ງກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ເພາະວ່າເຮົາເຮັດແຕ່ກາງເວັນພີ່ນ້ອງ. ບັນຍາກາດ ຂັບລົດຂ້າງດຽວພີ່ນ້ອງເອີຍ ກໍຈັກລອຍໆແຂນແດ່. ທາງກໍຍາກໄດ້ອອກໄປນີ້ເນາະ. ຢູ່ໃຕ້ຕາສູງກ່ອນພີ່ນ້ອງ. ອດທາງແວ່ເຂົ້າເຮືອນບ່າວພາມີແລ້ວພີ່ນ້ອງເອີຍ. ຊື້ນ້ຳກ້ອນກ່ອນ. ຊື້ນ້ຳກ້ອນນີ້ເດີ ນ້ຳກ້ອນໝຸ່ນ ຈັກ 2-3 ພັນ. ໝົດແລ້ວຈ້າ. ໝົດແລ້ວ. ຊື້ນ້ຳກ້ອນຖົງໜຶ່ງເນາະ ຄິດຢາກນ້ຳເຢັນ. ທາງກໍປ່ຽວໆ ພີ່ນ້ອງເອີຍເນາະ ມາເຮືອນບ່າວພາມີ ອັນນີ້ທາງອອກໄປທາງໃຫຍ່. ບ່ອນນີ້ແຫຼະພີ່ນ້ອງ ບ່າວພາມີຂອງເຊືອກວ່າວເນາະ ມັນຫົກແຮງ ມັນປ່ຽວແດ່. ຕອນນີ້ກໍຮອດເຮືອນບ່າວພາມີແລ້ວພີ່ນ້ອງ. ເຮືອນຄືສຸດໝູ່ເລີຍພີ່ນ້ອງເອີຍ. ຮອດແລ້ວບາດນີ້. ເອົາ ພີ່ນ້ອງເອີຍເນາະ ຮອດເຮືອນຮອດຊານແລ້ວເດີບາດນີ້ພີ່ນ້ອງເອີຍ. ໄປ ຈັ່ງໃດຄລິບນີ້ຝາກກົດໄລກົດແຊເນາະພີ່ນ້ອງເນາະ ແລ້ວກໍບໍ່ຂ້າມໂຄສະນາ ໄປຫາກິນເຂົ້າກິນນ້ຳກ່ອນເດີພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເນາະ ຈາກຄລິບນີ້ໄປແລ້ວເດີພີ່ນ້ອງເດີ. ກ່າວຄຳວ່າ ສະບາຍດີ ສະບາຍດີ.